ສຳລັບວິດີໂອນີ້ ອຸ່ນໃຈຈະພາທຸກທ່ານໄປເດີນທາງດ້ວຍລົດໄຟຈາກນະຄອນຫຼວງພະບາງໄປຫາບໍ່ເຕັນ ກໍຄືຊາຍແດນລາວຈີນ. ບັນຍາກາດການເດີນທາງຈະເປັນຈັ່ງໃດ ໄປເບິ່ງຄລິບນີ້ນຳກັນເລີຍພີ່ນ້ອງ. ສະບາຍດີທ່ານຜູ້ຊົມເອີທຸກຄົນ, ນີ້ຄືບັນຍາກາດຢູ່ທີ່ສະຖານີລົດໄຟຫຼວງພະບາງ. ສຳລັບວິດີໂອນີ້ ອຸ່ນໃຈຈະພາທຸກທ່ານໄປເດີນທາງກັບລົດໄຟໄປທີ່ບໍ່ເຕັນ ກໍຄືຊາຍແດນລາວຈີນນັ້ນເອງພີ່ນ້ອງ. ໄປເບິ່ງບັນຍາກາດການເດີນທາງຈາກນີ້ໄປບໍ່ເຕັນນຳກັນ. ກໍຖືວ່າເປັນຄັ້ງແລກຂອງອຸ່ນໃຈທີ່ຈະເດີນທາງໄປຮອດບໍ່ເຕັນ, ປົກກະຕິກໍໄປຮອດແຕ່ເຂດນາເຕີຍ, ແຕ່ວ່ານາເຕີຍກໍໃກ້ໆກັບບໍ່ເຕັນເນາະ. ລອງໄປເບິ່ງນຳກັນພີ່ນ້ອງ. ເບິ່ງຄືວ່າຄຶກຄື້ນຂຶ້ນມາລະ, ຊ່ວງນີ້ເລີ່ມລະພີ່ນ້ອງ, ເພາະວ່າປາຍຝົນຕົ້ນໜາວ ນັກທ່ອງທ່ຽວກະເລີ່ມເຂົ້າມາຫຼາຍຂຶ້ນທຸກມື້ເລີຍພີ່ນ້ອງ. ເລີ່ມເດືອນນີ້ໄປຫາເດືອນໜ້າເດືອນໃນ ຈະຄຶກຄື້ນຂຶ້ນເລື້ອຍໆ. ແຕ່ວ່າຈັ່ງໃດກະສະຖານີແຫ່ງນີ້ຄຶກຄື້ນຕະຫຼອດພີ່ນ້ອງ, ສະຖານີລົດໄຟ. ໄປ ເຂົ້າໄປເຊັກອິນນຳກັນ, ເຂົ້າໄປທາງໃນພີ່ນ້ອງ, ໄປລໍຖ້າຂຶ້ນລົດໄຟນຳກັນ. ຫຼັງຈາກແຈ້ງປີ້ ແລ້ວກະຜ່ານ security ເຂົ້າມາທາງໃນ ລໍຖ້າແປັບໜຶ່ງກະຮອດໂມງຂຶ້ນລົດໄຟແລ້ວພີ່ນ້ອງ. ຕອນນີ້ເພິ່ນກຳລັງ boarding ນະ ອອກໄປຖ້າລົດໄຟ. ກະ boarding ອອກໄປລໍຖ້າລົດໄຟກ່ອນປະມານ 10 ນາທີ 10 ປາຍນາທີໜ້ອຍໜຶ່ງພີ່ນ້ອງ. ຫຼັງຈາກເຮົາໄປຢືນຖ້າຢູ່ທາງນອກ ລົດໄຟກະຈະມາແວະຮັບເອົານະ. ລົດໄຟຂະບວນນີ້ກໍຈະເດີນທາງມາແຕ່ນະຄອນຫຼວງວຽງຈັນ ກະຈະແວ່ສະຖານີວັງວຽງ ແລ້ວກະມາສະຖານີຫຼວງພະບາງ. ມາແລ້ວພີ່ນ້ອງ, ລົດໄຟມາແລ້ວ. ລົດໄຟຂະບວນນີ້ກະເດີນທາງມາຕັ້ງແຕ່ຕົ້ນທາງ ກະຄືນະຄອນຫຼວງວຽງຈັນ. ເປັນລົດໄຟຂະບວນລ້ານຊ້າງ, ລົດໄຟຄວາມໄວສູງ. ປົກກະຕິແລ້ວຖ້າເປັນລົດໄຟຄວາມໄວສູງນີ້ກະຈະແວະຢູ່ທີ່ສະຖານີວັງວຽງ ແລ້ວກະມາແວະສະຖານີຫຼວງພະບາງ, ອຸດົມໄຊ ກ່ອນຈະໄປບໍ່ເຕັນ ກະຄືຊາຍແດນລາວຈີນ. ເບິ່ງຜູ້ໂດຍສານຂຶ້ນໄປທາງເໜືອນີ້ອາດຈະບໍ່ຫຼາຍປານໃດ ຖ້າທຽບໃສ່ອອກຈາກນີ້ໄປຫານະຄອນຫຼວງວຽງຈັນ ຫຼືວ່າຈາກນະຄອນຫຼວງວຽງຈັນມາຫາຫຼວງພະບາງນີ້ ຖືວ່າເປັນໄລຍະທາງທີ່ຜູ້ໂດຍສານທ່ຽວຫຼາຍທີ່ສຸດເລີຍພີ່ນ້ອງ. ສັງເກດເບິ່ງຜູ້ໂດຍສານຊິອອກຈາກລົດມາເນາະ ໜ້າຈະຫຼາຍພໍສົມຄວນ, ໜ້າຈະແໜ້ນເລີຍ. ເພາະວ່າຫຼັກໆກະຄືຜູ້ໂດຍສານເດີນທາງລະຫວ່າງນະຄອນຫຼວງວຽງຈັນ ຫຼວງພະບາງ, ຫຼວງພະບາງ ນະຄອນຫຼວງວຽງຈັນ ຫຼືວ່າຈະແວະວັງວຽງ ກະມີຫຼາຍພໍສົມຄວນ. ອອກມາແລ້ວພີ່ນ້ອງ, ເລີ່ມອອກມາແລ້ວ. ກະລໍຖ້າຜູ້ໂດຍສານອອກມາກ່ອນ ເຮົາຈຶ່ງຂຶ້ນໄປເນາະ, ບໍ່ດັ່ງນັ້ນກະຈະວຸ່ນວາຍກັນພີ່ນ້ອງ. ລົດໄຟປົກກະຕິນີ້ເພິ່ນຈະບໍ່ຈອດດົນ, ຈະມາຈອດເອົາຜູ້ໂດຍສານລົງ ຜູ້ໂດຍສານຂຶ້ນນີ້ກະໃຊ້ເວລາພຽງແຕ່ 3-4 ນາທີ, ໂດຍສ່ວນໃຫຍ່ແລ້ວກະຈະປະມານ 4 ນາທີ ບໍ່ເກີນ 5 ນາທີພີ່ນ້ອງ. ສະນັ້ນຕ້ອງໄດ້ເລັ່ງຂຶ້ນເລັ່ງລົງໜ້ອຍໜຶ່ງເນາະ, ຕ້ອງໄດ້ກຽມກະເປົາສຳພາລະຕ່າງໆ, ບໍ່ດັ່ງນັ້ນນີ້ບໍ່ທັນແນ່ນອນພີ່ນ້ອງ. ເວລາເປັນເວລາເນາະ, ນອກຈາກວ່າຊິມີເຫດສຸກເສີນເນາະ ອາດຈະດີເລໄປໜ້ອຍໜຶ່ງ ບາງຄັ້ງບາງຄາວ. ຫຼັງຈາກລົດໄຟອອກຈາກສະຖານີຫຼວງພະບາງມາໜ້ອຍດຽວ ກະມາຂ້າມຂົວແມ່ນ້ຳຂອງ. ອັນນີ້ກະຄືແມ່ນ້ຳຂອງ. ຂົວນີ້ຈະຢູ່ເຂດບ້ານພອນໄຊ ກະບໍ່ໄກຈາກຕົວເມືອງຫຼວງພະບາງ. ຫຼັງຈາກຂ້າມຂົວປຶບ ກະຈະເຂົ້າອຸໂມງລະພີ່ນ້ອງ, ເພາະວ່າພາກເໜືອລາວນີ້ມີພູຫຼາຍໆ ກະເລີຍວ່າມີອຸໂມງຫຼາຍ. ມາຈຸດນີ້ກະຄືເປັນຈຸດຂ້າມແມ່ນ້ຳຂອງອີກຕື່ມຈຸດໜຶ່ງ. ທາງລົດໄຟເສັ້ນນີ້ຂ້າມແມ່ນ້ຳຂອງຢູ່ສອງຈຸດ ກະຄືຈຸດເຂດ ຫຼວງພະບາງເນາະ ເຂດບ້ານໂພນໄຊ ແລ້ວກະຈຸດນີ້ອີກຕື່ມຈຸດໜຶ່ງ. ຫຼັງຈາກນັ້ນກໍຈະເຂົ້າໆອອກໆອຸໂມງຢູ່ພີ່ນ້ອງ ເຫັນວິວແປັບດຽວກໍເຂົ້າອຸໂມງຕື່ມລະ ອຸໂມງຫຼາຍໆ. ບັນຍາກາດກໍງາມເນາະ ຄັນຖ້າວ່າບໍ່ມີອຸໂມງຫຼາຍນີ້ ເຫັນວິວງາມໆເລີຍລະ. ເຂົ້າອຸໂມງອີກແລ້ວພີ່ນ້ອງ ບາງອຸໂມງນີ້ຍາວພໍສົມຄວນ. ປາໂທ້ ເຂດນີ້ຖືວ່າສວຍງາມ ມີພູຜາ ປ່າໄມ້ ທົ່ງນາ. ລະດູນີ້ກໍຖືວ່າເປັນລະດູປາຍຝົນຕົ້ນໜາວ ປ່າໄມ້ທົ່ງນາກໍຍັງຂຽວງາມຢູ່. ອີກຕື່ມຈັກໜ້ອຍນີ້ ເຂົ້າໄຮ່ເຂົ້ານາເພິ່ນກໍຈະເລີ່ມເກັບກ່ຽວລະ. ບາງບ່ອນກໍພູຜານີ້ກໍເປັນພູຫົວໂລ້ນເລີຍພີ່ນ້ອງ ທີ່ວ່າເປັນໄຮ່ເຂົ້າຂອງປະຊາຊົນໂດຍສ່ວນໃຫຍ່. ມາຮອດເຂດນີ້ກໍໃກ້ຈະຮອດສະຖານີອຸດົມໄຊແລ້ວພີ່ນ້ອງ ຖືວ່າຮອດເຂດອຸດົມໄຊແລ້ວຕອນນີ້ ແຕ່ວ່າຍັງບໍ່ທັນຮອດສະຖານີ ກໍຈະຮອດໄວໆນີ້ແຫຼະ. ກໍຈະຈອດຢູ່ສະຖານີອຸດົມໄຊ ເອົາຜູ້ໂດຍສານຂຶ້ນລົງ ກໍຈະໃຊ້ເວລາປະມານ 4 ນາທີ 3-4 ນາທີນີ້ກໍຈະໄປຕໍ່. ອອກຈາກຫຼວງພະບາງມານີ້ກໍບໍ່ໄດ້ໄກພີ່ນ້ອງເອີຍ ໜ້ອຍດຽວກໍຮອດລະ ບໍ່ຮອດຊົ່ວໂມງນະ. ອອກຈາກສະຖານີຫຼວງພະບາງມາຫາສະຖານີອຸດົມໄຊ ບໍ່ຮອດຊົ່ວໂມງ ກໍຖືວ່າຮອດແລ້ວ. ທ້ອງຟ້າມື້ນີ້ຖືວ່າເປັນສີມືດໆມົວໆໜ້ອຍໜຶ່ງ ຄ້າຍໆຄືຝົນຊິຕົກພີ່ນ້ອງເອີຍ. ຄວາມໄວກໍຖືວ່າຜ່ອນຄວາມໄວລົງເລື້ອຍໆ ຕອນນີ້ກຳລັງຈະເຂົ້າສະຖານີແລ້ວ. ຄາດວ່າຈະມີຜູ້ໂດຍສານລົງຢູ່ສະຖານີນີ້ກໍຫຼາຍພໍສົມຄວນນະ ຫຼືວ່າຂຶ້ນກໍອາດຈະມີຫຼາຍ ເພາະວ່າລົດໄຟຂະບວນນີ້ພີ່ນ້ອງຈະເດີນທາງໄປຮອດຄຸນໝິງເນາະ ກໍຄືໄປປະເທດຈີນພຸ້ນລະ. ກໍຈະມີວັນລະຂະບວນບໍເນາະ ອອກຈາກນະຄອນຫຼວງວຽງຈັນໄປຄຸນໝິງ ຫຼືວ່າຄຸນໝິງໄປຫານະຄອນຫຼວງວຽງຈັນ. ກະນັກທ່ອງທ່ຽວຈີນກະເຂົ້າມາຫຼາຍພໍສົມຄວນຊ່ວງນີ້. ຕັ້ງແຕ່ມີລົດໄຟມາພີ່ນ້ອງ ກໍຈະມີນັກທ່ອງທ່ຽວຈີນຕະຫຼອດເລີຍ. ຮຽບຮ້ອຍພີ່ນ້ອງ ຮອດສະຖານີເມືອງໄຊ ແຂວງອຸດົມໄຊ ກະໃຊ້ເວລາພຽງແຕ່ 50 ນາທີຈາກຫຼວງພະບາງມາຮອດນີ້. ຫຼັງຈາກນັ້ນອອກຈາກນີ້ໄປຫາບໍ່ເຕັນ ກະອາດຈະໃຊ້ເວລາພຽງແຕ່ 30 ປາຍຫາ 40 ນາທີ. ຫຼັງຈາກແວະອຸດົມໄຊກະໄປຕໍ່ພີ່ນ້ອງ ຕອນນີ້ກຳລັງເດີນທາງ ກະຈະໄປຜ່ານສະຖານີນາເຕີຍ ແຕ່ຈະບໍ່ໄດ້ແວ່ນາເຕີຍເນາະ ສຳລັບຂະບວນນີ້. ຄັນຖ້າເປັນຂະບວນລົດໄຟທຳມະດານີ້ຈະແວ່ໄປເກືອບທຸກສະຖານີເລີຍ. ເຂດນີ້ບໍ່ແນ່ໃຈວ່າເຂດໃດພີ່ນ້ອງເອີຍ ເຫັນບ້ານຢູ່ທາງໜ້າພຸ້ນ ເປັນບ້ານ ເປັນພື້ນທີ່ຖືວ່າກວ້າງພໍສົມຄວນ. ພູກໍຈະບໍ່ສູງປານໃດ ກໍຈະມີເປັນເຂດທົ່ງພຽງໜ້ອຍໜຶ່ງເນາະ ຮາບພຽງ. ຈຳບໍ່ໄດ້ເຂດນີ້ວ່າແມ່ນເຂດໃດພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພຫຼາຍເນາະ ເຂດນີ້ບໍ່ຮູ້ວ່າແມ່ນເຂດໃດ ຄ້າຍໆກັບວ່າເກືອບວ່າເປັນເມືອງໜຶ່ງເລີຍບໍ ເພາະວ່າກວ້າງຂວາງພໍສົມຄວນ ໜ້າຈະຫຼາຍໝູ່ບ້ານຕິດກັນເນາະ. ຜ່ານມາມື້ກີ້ນີ້ທີ່ວ່າເປັນບ້ານທີ່ວ່າກວ້າງຂວາງພໍສົມຄວນ ໜ້າຈະແມ່ນເຂດນາເຕີຍພີ່ນ້ອງ ເພາະວ່າຕອນນີ້ເຮົາຫຍັບເຂົ້າມາໃກ້ບໍ່ເຕັນແລ້ວພີ່ນ້ອງ ໃກ້ຈະຮອດ ຍັງໜ້ອຍດຽວຖືວ່າຈະຮອດບໍ່ເຕັນລະ. ຕອນນີ້ຖືວ່າລົດໄຟກ້າວເຂົ້າສູ່ຂອບເຂດຊາຍແດນບໍ່ເຕັນນະພີ່ນ້ອງ. ຊາຍແດນບໍ່ເຕັນ ຂໍໃຫ້ທ່ານກະກຽມກະເປົາ ແລະ ເຄື່ອງຕິດຕົວຂອງທ່ານເພື່ອກຽມລົງລົດ. ສຳລັບຜູ້ໂດຍສານທີ່ເດີນທາງລະຫວ່າງປະເທດ, ພາຍຫຼັງລົງລົດແລ້ວ, ກະລຸນາປະຕິບັດຕາມພະນັກງານ ແລະ ປ້າຍແນະນຳຢູ່ສະຖານີ ເພື່ອດຳເນີນຂັ້ນຕອນການແຈ້ງຜ່ານດ່ານ. ຂໍຂອບໃຈ. ກະໝາຍຄວາມວ່າຜູ້ໂດຍສານທີ່ຢູ່ໃນລົດໄຟຕອນນີ້ ໂດຍສ່ວນໃຫຍ່ກໍຈະຂ້າມໄປຈີນນະ ເພາະວ່າສັງເກດເບິ່ງແລ້ວຜູ້ໂດຍສານສ່ວນໃຫຍ່ກໍຄືນັກທ່ອງທ່ຽວຈີນ ແລະ ກໍຈະມີບາງສ່ວນຜູ້ໂດຍສານທີ່ວ່າອາໄສຢູ່ເຂດຊາຍແດນບໍ່ເຕັນ. ລົດໄຟຊະລໍຄວາມໄວລົງ ກໍໝາຍຄວາມວ່າຕອນນີ້ກຳລັງກ້າວເຂົ້າສູ່ສະຖານີຊາຍແດນບໍ່ເຕັນ. ຜູ້ໂດຍສານທີ່ວ່າຈະຂ້າມໄປຝັ່ງຈີນເນາະ ຂ້າມໄປຈີນ ທຸກໆຄົນຫຼັງຈາກລົດໄຟຈອດແລ້ວກໍຕ້ອງໄດ້ລົງລົດພ້ອມດ້ວຍກະເປົາສຳພາລະທຸກຢ່າງພີ່ນ້ອງ. ຫຼັງຈາກນັ້ນກໍໄປຜ່ານ ຕມ ລາວ ຈ້ຳກາອອກເມືອງ ຈຶ່ງຄ່ອຍກັບຂຶ້ນມາລົດໄຟຄືເກົ່າ ເພື່ອຈະຂ້າມໄປຈີນ. ແຕ່ວ່າສຳລັບອຸ່ນໃຈແລ້ວຈະລົງລົດໄຟຢູ່ສະຖານີນີ້ ຫຼັງຈາກນັ້ນຈະຈ້າງແທັກຊີເຂົ້າໄປທີ່ເຂດເສດຖະກິດພິເສດບໍ່ເຕັນ ກະຢູ່ຈຸດຊາຍແດນຫັ້ນແຫຼະ ແຕ່ບໍ່ແນ່ໃຈວ່າໄກສ່ຳໃດອອກຈາກສະຖານີລົດໄຟໄປ ກະລອງໄປເບິ່ງນຳກັນພີ່ນ້ອງ. ນີ້ເລີຍພີ່ນ້ອງ ຮອດແລ້ວສະຖານີລົດໄຟຊາຍແດນບໍ່ເຕັນ ລະຫວ່າງຊາຍແດນລາວຈີນ ກະຖືວ່າເປັນສະຖານີໃຫຍ່ພໍສົມຄວນພີ່ນ້ອງ ສະຖານີໃຫຍ່ພໍສົມຄວນເນາະ ຮອງຈາກນະຄອນຫຼວງວຽງຈັນ ສະຖານີຫຼວງພະບາງ ວັງວຽງ ອຸດົມໄຊ ກະໜ້າຈະເປັນສະຖານີນີ້ເນາະ ທີ່ວ່າຮອງຈາກສາມສີ່ສະຖານີ ກະເປັນສະຖານີຊາຍແດນສາກົນລາວຈີນ. ດຽວອອກໄປທາງນອກນຳກັນພີ່ນ້ອງ. ປາໂທ ຕາມສັງເກດນີ້ກໍຄືວ່າຫຼາຍຄົນເນາະ ຜູ້ໂດຍສານຫຼາຍຄົນກໍໜ້າຈະອອກຢູ່ຈຸດນີ້ ບໍ່ໄດ້ຂ້າມໄປຈີນ ຫຼືວ່າບາງຄົນນີ້ອາດຈະຂ້າມໄປທາງລົດເນາະ ໂດຍບໍ່ຂີ່ລົດໄຟຂ້າມ ແລ້ວກໍອາດຈະມີບາງສ່ວນທີ່ວ່າເຮັດວຽກ ຫຼືວ່າອາໄສຢູ່ເຂດພິເສດນະ ເສດຖະກິດພິເສດບໍ່ເຕັນ ບ່ອນຈຸດທີ່ອຸ່ນໃຈຈະໄປ. ດຽວຈະໄປເບິ່ງວ່າມີແທັກຊີແບບໃດແດ່ໄປ ແລ້ວກໍອອກຈາກນີ້ໄປ ຄ່າແທັກຊີນີ້ສ່ຳໃດ ແລ້ວກໍໄກປານໃດພີ່ນ້ອງ. ດຽວຈະຊອກເບິ່ງລົດແປັບໜຶ່ງ. ແທັກຊີນີ້ກໍໜ້າຈະແມ່ນລົດແບບນີ້ເລີຍແຫຼະເນາະພີ່ນ້ອງ ຈະບໍ່ມີແທັກຊີແບບສະເພາະເລີຍເນາະ ກໍຈະເປັນລົດໂດຍທົ່ວໄປນີ້ແຫຼະ ລົດປ້າຍເຫຼືອງ ລົດປະຊາຊົນເອົາມາແລ່ນແທັກຊີນະ ຈະບໍ່ມີແທັກຊີໂດຍສະເພາະເລີຍ. ຕອນນີ້ກໍກຳລັງເດີນທາງອອກຈາກສະຖານີລົດໄຟ ເພື່ອເຂົ້າໄປເຂດເສດຖະກິດພິເສດບໍ່ເຕັນ. ແຕ່ສະໄໝກ່ອນຫັ້ນ ຄັ້ງລ່າສຸດທີ່ອຸ່ນໃຈເຄີຍມາກໍຄືໜ້າຈະເປັນ 10 ກວ່າປີຜ່ານໄປລະພີ່ນ້ອງ ເພາະວ່າສະໄໝນັ້ນເປັນເມືອງຮ້າງເນາະ ເປັນຄາສິໂນເກົ່າ ແຕ່ວ່າເປັນບ້ານຮ້າງເມືອງຮ້າງສະໄໝນັ້ນ. ແຕ່ວ່າຕອນນີ້ໄດ້ຍິນວ່າເພິ່ນເປີດຄືນທຸກຢ່າງແລ້ວພີ່ນ້ອງ ກຳລັງພັດທະນາເປັນເຂດເສດຖະກິດພິເສດເນາະ ຢູ່ທີ່ຊາຍແດນ. ກໍລອງໄປເບິ່ງນຳກັນວ່າຈະມີບັນຍາກາດເປັນແນວໃດ ຄຶກຄື້ນສ່ຳໃດ. ແຕ່ວ່າສັງເກດເບິ່ງທາງໄປນີ້ເພິ່ນປັບປຸງໃຫຍ່ຂຶ້ນເນາະ ເທເປັນຄອນກຣີດຢ່າງດີພີ່ນ້ອງ. ບໍ່ແນ່ໃຈວ່າໄກສ່ຳໃດ ແຕ່ວ່າກໍເຫັນຕຶກຢູ່ທາງໜ້າພຸ້ນ ໜ້າຈະເປັນເຂດຊາຍແດນລະ ກໍໝາຍຄວາມວ່າບໍ່ໄກ. ແຕ່ຄ່າແທັກຊີເມື່ອກີ້ນີ້ຖາມກ່ອນຂຶ້ນລົດເພິ່ນວ່າ 50 ພັນພີ່ນ້ອງ 50 ພັນນີ້ໄກສ່ຳໃດ ກໍຖືວ່າຮອດແລ້ວເດ້ນີ້ພີ່ນ້ອງ ຢູ່ທາງໜ້ານີ້ລະ ໜ້າຈະປະມານ 3-4 ກິໂລແມັດນີ້ຮອດຢູ່ບໍ່ເນາະພີ່ນ້ອງເອີຍ. ເພາະວ່າອອກຈາກສະຖານີມາຕອນນີ້ກໍໄດ້ແຕ່ 2-3 ນາທີ ໜ້າຈະບໍ່ເກີນ 5 ນາທີກໍໜ້າຈະຮອດລະຊາຍແດນ. ຄ່າແທັກຊີ 50 ພັນກີບ. ສັງເກດເຫັນວ່າເຂດນີ້ກຳລັງກໍ່ສ້າງເນາະ ກຳລັງກໍ່ສ້າງ ກຳລັງພັດທະນາ. ໃນອະນາຄົດນີ້ອາດຈະເປັນເຂດພິເສດທີ່ວ່າໃຫຍ່ ເຂດເສດຖະກິດພິເສດທີ່ວ່າໃຫຍ່ພໍສົມຄວນລະເຂດນີ້ ກຳລັງພັດທະນາພີ່ນ້ອງ. ຕຶກໃໝ່ໆທີ່ວ່າສ້າງຂຶ້ນມາໃໝ່ກໍມີນະ ແລ້ວກໍບວກກັບຕຶກເກົ່າທີ່ວ່າມີຢູ່ແລ້ວ ເພິ່ນກໍປັບປຸງ. ຈຸດນີ້ຖືວ່າໜ້າຈະເປັນດ່ານບໍ ກຳລັງສ້າງຢູ່. ທາງເສັ້ນນີ້ກໍຖືວ່າສ້າງຂຶ້ນມາໃໝ່ເນາະ ແຕ່ກ່ອນນີ້ບໍ່ມີທາງແບບນີ້. ອອກຈາກນີ້ໄປຫານາເຕີຍ ເປັນທາງແຍກລະຫວ່າງໄປອຸດົມໄຊກັບໄປຫຼວງນ້ຳທາ. ເບິ່ງຫຼັກກິໂລແມັດເມື່ອກີ້ນີ້ປະມານ 10 ປາຍ 89 ກິໂລແມັດພີ່ນ້ອງ ກໍຖືວ່າບໍ່ໄດ້ໄກເນາະ. ແລ້ວຢູ່ທີ່ນາເຕີຍຫັ້ນກໍມີສະຖານີລົດໄຟອີກສະຖານີໜຶ່ງ. ຕອນນີ້ເຮົາກ້າວເຂົ້າມາສູ່ເຂດພິເສດລະພີ່ນ້ອງ ເຂດເສດຖະກິດພິເສດລະ. ຊາຍແດນກໍໜ້າຈະບໍ່ໄກ ໜ້າຈະເຫັນຢູ່ທາງໜ້ານີ້. ທາງນີ້ໃຫຍ່ເລີຍ ສີ່ເລນພີ່ນ້ອງ. ລຽບສອງຂ້າງທາງກໍມີໄຟເຍືອງທາງຢ່າງດີ. ຕຶກທີ່ວ່າສ້າງຂຶ້ນມາໃໝ່ໆ ເບິ່ງທາງໜ້າທາງຊ້າຍມືກໍເປັນຕຶກໃຫຍ່ພໍສົມຄວນ ແລ້ວກໍສູງ. ຕຶກເກົ່າທີ່ວ່າມີຢູ່ແລ້ວ ກໍຖືວ່າມີຄົນອາໄສຢູ່. ປ່ຽນແປງໄປຫຼາຍເລີຍພີ່ນ້ອງເອີຍ. ດຽວຈະຂີ່ລົດນີ້ຈະໄປສົ່ງຜູ້ໂດຍສານຢູ່ທາງໜ້າ ຢູ່ຕິດກັບດ່ານເລີຍ ຢູ່ໜ້າດ່ານເນາະ. ຈະຖ່າຍໄປຕື່ມໜ້ອຍໜຶ່ງ. ທາງໜ້າຫັ້ນເຫັນຄືພະທາດຫຼວງເລີຍພີ່ນ້ອງ ເປັນພະທາດ ຄືພະທາດຫຼວງ ກໍເປັນ ຖືວ່າເປັນປະຕູໂຂງຜ່ານຊາຍແດນ ທາງຜ່ານເຂົ້າໄປຫາຊາຍແດນຈີນ. ຜູ້ໂດຍສານທີ່ຈະຂ້າມໄປຈີນດ້ວຍທາງລົດກໍຈະມາລົງຢູ່ຈຸດນີ້ເລີຍ ແທັກຊີຈະພາມາລົງຢູ່ຈຸດນີ້ເລີຍພີ່ນ້ອງ. ຫຼັງຈາກໂຊເຟີແທັກຊີເພິ່ນໄປສົ່ງຜູ້ໂດຍສານທີ່ວ່າຈະຂ້າມໄປຈີນຢູ່ທີ່ໜ້າດ່ານ ແລ້ວກໍຈະມາສົ່ງອຸ່ນໃຈຢູ່ທີ່ເຂດຈຸດທີ່ວ່າມີບ້ານພັກໂຮງແຮມນະ ຖືວ່າເປັນເຂດສູນກາງຂອງບໍ່ເຕັນ. ລອງໄປເບິ່ງວ່າຈະມີບ້ານພັກທີ່ວ່າລາຄາປະຢັດຢູ່ບໍ່ພີ່ນ້ອງ ເພາະວ່າຕາມສັງເກດນີ້ເປັນແຕ່ພາສາຈີນເກືອບວ່າທຸກບ່ອນທຸກທີ່ເລີຍເນາະ. ກໍຈະມີພາສາລາວ ແລ້ວກໍສ່ວນໃຫຍ່ກໍຈະເປັນພາສາຈີນ. ບໍ່ແນ່ໃຈວ່າສະຖານທີ່ແບບນີ້ມີຄົນຈີນຢູ່ຫຼາຍໜາແໜ້ນແບບນີ້ ລາຄາຈະສູງບໍ່ເນາະ ສະຖານທີ່ພັກອາໄສ ອາຫານການກິນຕ່າງໆ ກໍລອງໄປເບິ່ງນຳກັນ. ໜ້າຈະແມ່ນເຂດນີ້ແຫຼະພີ່ນ້ອງ ມີບ້ານພັກໂຮງແຮມ ສອງຂ້າງທາງນີ້ຖືວ່າເປັນບ້ານພັກໂຮງແຮມ ເປັນຮ້ານອາຫານເບິດເລີຍນີ້. ນີ້ເລີຍໂຮງແຮມທີ່ວ່າອຸ່ນໃຈຈະມາພັກມື້ນີ້ເນາະ ຊື່ໂຮງແຮມຄາຍລີ ໂຮງແຮມຄາຍລີ. ດຽວໄປເບິ່ງຫ້ອງນຳກັນວ່າຈະເປັນຈັ່ງໃດ ພໍນອນໄດ້ຢູ່ບໍ່ເນາະ. ລາຄາປະມານ 300,000 300,000 ປາຍໜ້ອຍໜຶ່ງພີ່ນ້ອງ. ຂຶ້ນມາຊັ້ນທີ 6 ຫ້ອງໜ້າຈະຢູ່ສຸດນີ້ ຫ້ອງເບີ 610 610 ເຂົ້າໄປເບິ່ງ. ໂອ້ ສຽງປະຕູຄືແຮງແທ້. ເບິ່ງວ່າຫ້ອງເປັນຈັ່ງໃດ. ໂອ້ ມີຮອດຕູ້ຊັກເຄື່ອງ ຕູ້ຊັກເຄື່ອງໃຊ້ການໄດ້ຢູ່ບໍ່? ໜ້າຈະໃຊ້ການໄດ້ຢູ່ ໃຊ້ການໄດ້ຢູ່. ຕູ້ຊັກເຄື່ອງ ມີໂຕະ ມີທີວີ ມີແອ ກະທຽບໃສ່ລາຄານີ້ກະບໍ່ຍາກປານໃດ ເພາະວ່າຫ້ອງກວ້າງຢູ່ ຫ້ອງກວ້າງ ເຄື່ອງກະມີຄົບ ແຕ່ວ່າຄວາມສະອາດພີ່ນ້ອງ ອັນນີ້ເປັນບ່ອນນອນ ສະອາດຢູ່ບໍ່? ນອນໄດ້ຢູ່ບໍ່? ນຸ່ມຢູ່ ນຸ່ມຢູ່ ອັນນີ້ກະນຸ່ມຢູ່ເນາະ. ຕ້ອງໄດ້ເຊັກຄວາມສະອາດ ສິ່ງສຳຄັນກໍຄືຄວາມສະອາດພີ່ນ້ອງ. ກໍພໍໄດ້ຢູ່ ແຕ່ວ່າພື້ນທາງລຸ່ມເນາະ ບໍ່ຢາກສະອາດປານໃດ. ຫ້ອງນ້ຳ ຫ້ອງນ້ຳກໍຊິປະມານນີ້. ຄວາມສະອາດນີ້ບໍ່ປານໃດເນາະ. ກະຈັ່ງໃດກະຈຳເປັນຕ້ອງໄດ້ນອນພີ່ນ້ອງ. 300,000 ກີບ ຫ້ອງ 300,000 ກີບ ກະປະມານ ເງິນບາດປະມານ 500 ບາດ. ກະຊິປະມານນີ້. ໂອເຄພີ່ນ້ອງ ດຽວຂໍເບິ່ງໜ້າຕ່າງ ວິວມີບໍ່? ໂອ້ ມີວິວເດ້ບາດນີ້. ໂອ້ ວ້າວ ຝົນຕົກ ທັງຕົກທັງແດດບາດນີ້. ປາໂທ້ ຕຶກ ອັນນີ້ໜ້າຈະເປັນໂຮງແຮມ ເປັນຄອນໂດມິນຽມ ແລ້ວກະຕຶກນີ້ໜ້າຈະເປັນ ຂຽນຢູ່ຫັ້ນວ່າເປັນໂຮງແຮມ ໂຮງແຮມອີ່ຫຍັງ ບໍ່ເຫັນປ້າຍດີ ເປັນໂຮງແຮມ. ກະຊິປະມານນີ້ເນາະພີ່ນ້ອງເນາະ ສຳລັບການເດີນທາງມາແຕ່ຫຼວງພະບາງ ມາຮອດບໍ່ເຕັນ ກະໃຊ້ເວລາໄປແຕ່ຊົ່ວໂມງປາຍເນາະພີ່ນ້ອງ ເດີນທາງຊົ່ວໂມງໜຶ່ງກັບ 20 ປາຍນາທີ. ດຽວຄລິບຕໍ່ໄປອຸ່ນໃຈຈະພາເລາະເຂດບໍ່ເຕັນເນາະ ວ່າມີຫຍັງແດ່ ເປັນແນວໃດສະພາບການເນາະ. ສຳລັບວິດີໂອນີ້ກະຊິຂໍລາທ່ານຜູ້ຊົມໄປສ່ຳນີ້ເນາະ. ຈັ່ງໃດກະຄືເກົ່າພີ່ນ້ອງ ຂອບໃຈທຸກໆຄົນ ທຸກໆທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ກະຫວັງວ່າຄົງຈະເຈີກັນຄລິບຕໍ່ໄປ. ສຳລັບຄລິບນີ້ ຂໍລາທ່ານຜູ້ຊົມໄປສ່ຳນີ້. ສະບາຍດີ.